ດຽວນີ້ນັ້ນ ໄຕ້ໄປພີ້ໂລດແລ້ວ. ມັນກໍອັນນັ້ນໝົດ ມັນຊິເປັນຫຍັງຫັ້ນນະ. ໂອ້ຍ ໄຟກໍໄດ້ ລະລາຍໝົດ. ບໍ່ລະລາຍ ຊິລະລາຍຈັ່ງໃດ ໝໍ້ກຶນີ້ຫາຍໃຈແຮງກໍດີເນາະ. ພໍ່ມັນນີ້ງາມບໍ່ເຮີ້ຍ? ຄັກຢູ່ບໍ່? ຮຶບ ງາມເນາະ. ຄັກບໍ່? Happy birthday to you. Happy birthday to you. Happy birthday, happy birthday, happy birthday to you. ເອົາ ເຈົ້າຂອງວັນເກີດ ເຈົ້າຂອງວັນເກີດບໍ່ໄດ້ໄປໄກດອກ. ເອົາມາແມ່ ເອົາ ຮັບເອົາ ຮັບເອົາ. ຫ່ວຍ ແຮງໜັກນີ້ແມ່. ແຕ່ຢູ່ໃນຫັ້ນໄດ້ ບໍ່ໄດ້ຮູ້ເດີ ບໍ່ມີຫຍັງເດີ. ເອົາ ນີ້ກ່ອງ ເບິ່ງດູເສັ້ນຫຍັງອັນນີ້ນະ ຈີບເບິ່ງດູເສັ້ນຫຍັງຕິດນີ້ນະ ແກະອອກກັນເບິດນີ້. ໂອ້ ຍາວໃສ່ເລີຍບາດນີ້. ຂໍໃຫ້ນ້ອງ ຂໍໃຫ້ນ້ອງພອນຄຳມີຄວາມສຸກຫຼາຍໆ ຂໍໃຫ້ພົບກັບຄົນທີ່ດີ ທີ່ຮັກແພງເບິ່ງແຍງນ້ອງ ຂໍໃຫ້ໂລກໃບນີ້ໃຈດີກັບນ້ອງ ດ້ວຍຄວາມ ໃຫ້ລາວ ດ້ວຍຄວາມປາດຖະໜາດີສະເໝີ ອ້າຍມິກ. ຈາກອ້າຍຮັກເດີ ໃຫ້ລາວຢູ່ດີມີແຮງນີ້ແຫຼະເດີ. ແພງ ໂອບກອດນ້ອງແດ່. ມີແຕ່ຜູ້ໃຫ້ບາດ. ອີເກິ່ງງາມແທ້ພີ່ນ້ອງເອີຍເນາະ. ມາ ບາດນີ້ພໍດີມາຕໍ່ກັນເດີພີ່ນ້ອງເດີ. ໃນຄລິບນີ້ ພາບກໍຊິມືດຫູມືດຕາແດ່ເນາະ ຊິບໍ່ສວຍບໍ່ງາມແຫຼະພີ່ນ້ອງ. ທາງບ່າວໂຕນກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ຖືວ່າເປັນອີກມື້ໜຶ່ງເນາະ ຄ່ອຍຄ່ຳລົງແລງພີ່ນ້ອງ. ຂະນະນີ້ກໍເປັນເວລາເນາະ ເບິ່ງແດ່ 5 ໂມງ 53 ນາທີເນາະ 5 ໂມງ 53 ນາທີ ກໍຍັງອັນ ບໍ່ທັນຮອດ 6 ໂມງຊ້ຳພີ່ນ້ອງ ແຕ່ວ່າມືດ ເບິ່ງແດ່ ຄືຈັ່ງວ່າ 6 ໂມງເຄິ່ງ ຫາ 7 ໂມງນີ້ແຫຼະພີ່ນ້ອງ. ເອົາ ເນື່ອງຈາກວ່າພີ່ນ້ອງເອີຍ ທາງບ່າວໂຕນກໍໄດ້ຈັດສັນງານເນາະ ວ່າຊັ້ນຊະ. ເນື່ອງຈາກວ່າທາງພີ່ນ້ອງຈຳໄດ້ບໍ່ ກ່ອງທີ່ບ່າວໂຕນໄດ້ເປີດຕອນອັນກັບລຸງໜວດຢູ່ຫ້ອງພັກນັ້ນແຫຼະເນາະ ຢູ່ບ້ານພັກນະ. ພໍດີເນື່ອງຈາກວ່າຂອງຝາກຈາກທາງອ້າຍມິກເນາະ ອ້າຍຮັກຂອງນ້ອງພອນຄຳພີ່ນ້ອງ ບໍ່ຮູ້ວ່າມີຫຍັງແດ່ຢູ່ໃນກ່ອງ ທາງບ່າວໂຕນບໍ່ຮູ້ຊ້ຳເນາະ. ແລ້ວກະພ້ອມດ້ວຍເຄັກວ່າຊັ້ນພີ່ນ້ອງເອີຍ ໜຶ່ງກ້ອນເນາະ ຫຼືວ່າປະມານເຄິ່ງປອນ. ພໍດີທາງ ຄືຈັ່ງຊີ້ພີ່ນ້ອງ ທາງບ່າວໂຕນຊິລຳລຽງໃຫ້ຟັງເນາະ ອາດຊິບໍ່ໄດ້ເຫັນໜ້າບ່າວໂຕນເດີພີ່ນ້ອງເດີ ມັນບໍ່ມີຜູ້ຈັບກ້ອງໃຫ້. ເນື່ອງຈາກວ່າມື້ນັ້ນເນາະ ວັນທີ 12 ທີ່ຜ່ານມາ ຕົງກັບວັນເກີດທາງລູກຂອງທາງອ້າຍມິກເພິ່ນຢູ່ທາງຝັ່ງໄທ. ແລ້ວບັດນີ້ພໍດີທາງອ້າຍເພິ່ນກໍໄດ້ວ່າຢາກຈັດວັນເກີດ ຢາກໃຫ້ນ້ອງເພິ່ນເປົ່າເຄັກໃຫ້ກັບນ້ອງພອນຄຳ ໃຫ້ທາງບ່າວໂຕນນີ້ແຫຼະເປັນທຸລະໃຫ້ແດ່ເດີວ່າຊັ້ນ. ພໍດີມື້ນັ້ນນະນ້ອງເພິ່ນ ນ້ອງກຶເຮົາບໍ່ສຳບາຍ ທີ່ວ່າໄປໂຮງໝໍແຫຼະພີ່ນ້ອງ ກໍເລີຍທາງບ່າວໂຕນກໍເລີຍເລື່ອນມາຈັດສັນຫາເວລາໃຫ້ເນາະ. ແລະພໍດີມື້ນີ້ທາງບ່າວໂຕນກໍໄດ້ໂອກາດເນາະ ໄດ້ໂອກາດກໍຊິໄດ້ມອບເຄື່ອງໃຫ້ກັບນ້ອງເພິ່ນ ແລ້ວກໍພ້ອມກັບໃຫ້ນ້ອງເພິ່ນເປົ່າເຄັກ ເນື່ອງຈາກວ່າທາງອ້າຍລາວວ່າ ເອົ້າ ແຕ່ຈັ່ງຊັ້ນແຫຼະ ວັນເກີດຢູ່ທາງພຸ້ນລະເປັນວັນເກີດລູກລາວວ່າຊັ້ນ ແລະກໍເລີຍຢາກເຮັດໃຫ້ທາງນ້ອງນຳແດ່ຫັ້ນນະພີ່ນ້ອງ. ທາງບ່າວໂຕນກໍໄດ້ຈັດ ສັນເວລາໃຫ້ເນາະ ກະຊິມືດໆແດ່ໜ້ອຍໜຶ່ງພີ່ນ້ອງ. ເອົາ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ ພາບອາດຊິບໍ່ສວຍບໍ່ງາມ. ມີແຕ່ວ່າຕອນນີ້ກຳລັງເຮັດແນວຢາກແນວກິນພີ່ນ້ອງເອີຍ ຕຽມໄວ້ສູ່ກັນກິນ ທາງຄອບຄົວເພິ່ນ ແລ້ວກະພ້ອມທັງທີມງານອ້າຍຊ່າງເຮົາເນາະ. ພໍດີທາງບ່າວຕູນກໍເລີຍຖືໂອກາດວ່າຊັ້ນຊະ ໄດ້ຊິ ນ້ອງເພິ່ນບໍ່ຮູ້ດອກວ່າຊິໄດ້ເປົ່າເຄັກເປົ່າຫຍັງຫັ້ນນະພີ່ນ້ອງ. ແລ້ວບັດນີ້ທາງບ່າວຕູນກໍຊິໃຫ້ເພິ່ນເຮັດກິນກ່ອນ ແລ້ວຈັກໜ້ອຍແລ້ວຈັ່ງຄ່ອຍສະເຫຼີຍນຳກັນເນາະ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນກ່ອນຈັກຄັ້ງໜຶ່ງພີ່ນ້ອງເອີຍ. ບ່າວຕູນກໍໄດ້ຈັດແຈງມາໄວ້ໃຫ້ຮຽບຮ້ອຍແລ້ວລະເນາະ. ແຕ່ວ່າທາງນ້ອງກຶເພິ່ນວ່າເປັນຂອງແມ່ຕູ້ອາຍຸ 6 ປີວ່າຊັ້ນ ແຕ່ທາງບ່າວຕູນບໍ່ໄດ້ບອກຫັ້ນນະ. ສຽງຕຳປະລຸງປົງເປັງ ປະລຸງປົງເປັງຢູ່. ມາ ບໍ່ຫຼາຍຢ່າຫ້າງເດີ ມື້ນີ້ທາງບ່າວຕູນຊິຮ່ວມພານຳເດ້ມື້ນີ້ເດີ. ທາງບ່າວຕູນຊິໄດ້ຮ່ວມພານຳເດ້ມື້ນີ້ ເຂົາວ່າອັນ ມັນເດິກຂະໜາດນີ້ລະກໍໄດ້ເນາະ. ເຮັດກິນຫຍັງເຮີ້ຍ? ຕົ້ມນ່ອງໄກ່. ຕົ້ມນ່ອງໄກ່. ຕົ້ມແຊບແມ່ນບໍ່? ຕົ້ມແຊບນະ. ສະບາຍດີ. ສະບາຍດີ. ກຳລັງກິນກັບເຂົ້າເນາະ. ເອົາ ພາກັນເຮັດສູ່ກັນກິນເນາະ ພາກັນເຮັດສູ່ກັນກິນ. ພໍດີຊ່ວງ ແມ່ນຫຍັງເຮີ້ຍ? ຫຶ ເປັນແນວໃດ? ໜາວ ສະແງດ ສະແງດແຮງ. ສະບາຍດີ. ໃສ່ແດ່ເສື້ອແຂນຍາວນັ້ນກໍໄດ້. ໂອ້ຍ ເນາະ. ເອົາ ແບ່ງໆກັນເຮັດພີ່ນ້ອງເອີຍ. ມາເບິ່ງທາງ ເສື້ອແຂນຍາວມີກໍບໍ່ໃສ່ເນາະ ໂຕກໍໄດ້. ໂອ້ຍ ໃສ່ແດ່ມັນໜາວນັ້ນ ສະແງດແຮງໂພດ. ໂອ້ ເປັນຕາແຊບແທ້ເຮີ້ຍບາດນີ້. ອ້າວຫຸຍ ໄປຊ່າງອັນນັ້ນ ຄື ຊ່າງຄືໄໝ້ຄັກແທ້. ນັ້ນແຫຼະ ພາກັນຍ່າງໃຫ້ສຸກ ແລ້ວກໍພາກັນກິນກັບເຂົ້າກັບນ້ຳຕຳແຈ່ວ ພາກັນກິນຊ່ວງແລງໆເນາະ. ສຸກແລ້ວນັ້ນກໍໄດ້ ໂຕນັ້ນມັນໄໝ້ອັນນັ້ນນະ. ໂຕໃດອະ? ອ້າວ ກໍໂຕເບິ່ງຕົວະ ໂຕໃດມັນໄໝ້ຊະ. ໂຕກໍເບິ່ງໃນຕົວະເນາະ. ໃຊ້ໄຟໂຄມອັນອ້າຍເອົາມາ ຊື້ມາໃຫ້ ໄປໄວ້ໃສ? ກໍໄປເອົາມາໃຊ້ແຫຼະເຮີ້ຍ ມັນຈະໄດ້ເຫັນຮຸ່ງເຫັນເຮືອງ. ຂຶ້ນເອົາໄປແຖວ ມາໄຜ່ ໄປ ຂຶ້ນໄປເອົາມາສ່ອງ. ມືລະທອດອັນຕີນໄກ່ ພີ່ນ້ອງ ຍັບ ໄຟໄໝ້ໝໍ້ໝົດເລີຍ ນ້ຳໄໝ້ ອັນຕົກໃສ່ອັນນັ້ນ ອັນຄືນນີ້ເດ້ ຕອນນັ້ນເປັນເຕົາ ແລ້ວແລ່ນໄປບູບ ທາງນ້ອງເພິ່ນ. ຕີນໄກ່ມື້ນັ້ນ. ນີ້ທາງລຸງເພິ່ນ ນີ້ແຫຼະ ມັນຕ້ອງໄປຊີ້ແຫຼະພີ່ນ້ອງ ໝັກໃສ່ລົດດີລົດຫຍັງ ມັນສຸກແລ້ວ ດຽວມັນໄໝ້ເບິດແລ້ວນັ້ນ. ແນ່ ໂອ້ຍ ໂຕກະເບິ່ງກວ່ານະ. ບໍ່ໄໝ້ປານໃດກໍໄດ້ດອກຫຼ້າເອີຍ. ມັນຈັ່ງແຊບ. ຢ້ານມັນບໍ່ສຸກເດ້. ໂອ້ຍ ຕີນໄກ່ຊື່ໆ. ນະ ມີຫຍັງຫັ້ນ ນີ້ນະ. ໂອ້ຍ ພີ່ນ້ອງ ແຊບ ຕົ້ມຍຳກໍແຊບ. ນັ້ນແຫຼະ ວ່າຍ່າງສູ່ກັນກິນກັບເຂົ້າແລງ. ຕົ້ມຍຳ ຮ່ວມພານຳໄດ້ມື້ນີ້. ຮະ? ຮ່ວມພານຳມື້ນີ້. ກິນເຂົ້າພ້ອມກັນບໍ່? ຄືຊິຕົກອົກຕົກໃຈແທ້ເນາະ ກິນເຂົ້າຮ່ວມພານຳຊື່ໆກະ ໂພດໂພ. ບໍ່ແມ່ນ ເຂົ້າໃຈຜິດ. ຄິດວ່າຫຍັງຊະ? ບໍ່ ເຂົ້າໃຈຜິດ ຄິດວ່າຫຍັງຊະ? ກິນເຂົ້າຮ່ວມພານຳຊີ້ດອກ. ອ້າຍກໍວ່າກິນເຂົ້າຮ່ວມພາແລ້ວກໍແລ້ວ. ຮ່ວມພານີ້ ຮ່ວມພານຳຈັກອີຫຍັງ. ໄດ້ແລ້ວນີ້ ເອົາ ນີ້ສຸກແລ້ວນີ້ ນີ້ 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 ອຶບ ເອົາ ນັ້ນ ເອົາໂຄມນັ້ນມາເປີດໃສ່ນັ້ນ ຈະໄດ້ຮຸ່ງ. ນີ້ ນີ້ສຸກແລ້ວ ນີ້ກໍໄດ້ ນີ້ນະ. ໂອ້ຍ ໄໝ້ແລ້ວ ມັນບໍ່ໄດ້ແຊບໃດ. ໄວ້ເລັວໆ ໝົດແລ້ວ ອ້າຍເອີຍ. ບໍ່ໄດ້ ໂອ້ຍ ເນາະ ຈະສາກໄວ້ແລ້ວ. ໃຫ້ມັນສາກໄວ້ນີ້. ນີ້ ຕຳແຈ່ວຂຶ້ນແລ້ວ ໂອ້ຍ ຄືເອີຍ ບໍ່ເວົ້າດອກ ຄັກ. ໄປເດ້. ຮະ? ໄປເດ້. ເອີ ໃຈເຢັນໆ ໄປກໍໄດ້. ເອີ ໃຈ ມັນຄ່ຳແລ້ວເດ້. ເອີ ໃຈຮ້ອນແທ້ ເຫັນວ່າກໍໄດ້. ຄ່ຳກໍຄ່ຳ ເຮັດ ຄືຢາກກິນເຄ້ກ. ຄືຢາກກິນເຄ້ກ. ແມ່ນ. ເອີ ໄດ້ກິນຢູ່ດອກ ຍ່າງຕີນໄກ່ມັນນັ້ນກ່ອນນີ້. ນີ້ ເອົາຂຶ້ນໂລດນີ້ ສອງອັນນີ້. ເອີ ກິນເຂົ້າກ່ອນ ມັນຈັ່ງໄປ ໄປ. ເອີຍ ໃຈເຢັນ. ໄປເປົ່າເຄ້ກ ໄປເຕົ້າໄປ. ເຂົ້າມາໂລດນີ້ ລຳລຽງໃສ່ກັນໂລດ. ນັ້ນແຫຼະ. ຕີນໄກ່ນີ້ກໍເຮັດເອງນີ້ ຕັດເລີຍນີ້. ເລັບບໍ່ຕັດແລ້ວບໍ່? ບໍ່ຕັດ ຕາພຸ້ນ. ເອີ ເອົາລົງໂລດນີ້ ນີ້ວາງຢູ່ນີ້ກໍໄດ້. ເອີ ນັ້ນແຫຼະ. ມັກເດ້ ສ່ວນຕົວຍັງມັກຕົ້ມແຊບ. ຕີນໄກ່ນີ້ ຕົ້ມແຊບບໍ່ ຫຼືວ່າຍ່າງ ຄືຈັ່ງຊີ້? ຕົ້ມແຊບຈັ່ງໃດ ຕົ້ມແຊບອະ? ອ້າວ ເມື່ອຍນຳເດ ຊິມີຫຍັງເດ ກໍຕົ້ມໃຫ້ມັນເປື່ອຍໆຫັ້ນແຫຼະ ແລ້ວກໍພິກໃສ່ ຊື່ຫົວສີໄຄ ຫັ່ນໃສ່ ສົ້ມໃສ່ກໍໄດ້ແຫຼະ ຊິເປັນຫຍັງ? ສົ້ມໆ ນົວໆ ນັ້ນກໍໄດ້ແຫຼະ. ແມ່ນຫຍັງ? ມັນຫຍັງ ຕາໂທລະສັບຄືບໍ່ແຈ້ງ ຕາໂທລະສັບ. ຕົວແຟດໂທລະສັບງ່າຍ ມັນຮຸ່ງກວ່າບໍ່? ແມ່ນ. ເອີ ເຍາະເນາະ ໃຫ້ວ່າໄດ້ຊະ ແນວມັນແຫຼະ ຂອງແທ້ວ່າເນາະ ຂອງເຮົາ. ຂອງແທ້ ວ່າຊິນຽນບໍ່ແພງກຶຫຼາຍ. ເອີ ຍອມຮັບຢູ່ ສັນຍານນີ້ຂອງເຮົາມັນຈັບບໍ່ດີຄືຂອງເພິ່ນດອກ. ວ່າແຕ່ເນາະ ອອກຢູ່ພະລານ ໂອ້ 5G ພຸ້ນເດ້. ເວີຍ 5G ພຸ້ນ. ແມ່ນ. ໂອ້ ທັນສະໄໝຢູ່ ຊັ້ນກໍບໍ່ໄດ້ ໂທລະສັບຄື 5G. ເອົາເລີຍ ຢາກເກຍ ຈັກໜ້ອຍກໍ 6G ພຸ້ນແຫຼະໜ່ວຍເນາະ. ໂທລະສັບຫັ້ນ. ເອີ ສັນຍານມັນແຫຼະ ມັນບໍ່ຂຶ້ນດອກ 6G. ເອົາ ມັນຕ້ອງມີ ແຕ່ກີ້ມັນມີ 3G 4G. ເທົ່າໃດໂທລະສັບ 4G? 5G ນີ້ກໍ ໂຍ່ 6G ແລ້ວບາດນີ້ ມັນກໍຊິແຮງກວ່າເກົ່າແຫຼະເນາະ. ອ້າວ ໂທລະສັບອ້າຍຈັກ G? ຮະ? ຈັກຫຍັງເລີຍນະ. ບໍ່ນະ ສັນຍານມັນພຸ້ນ. ຈັກສັນຍານ. ສັນຍານມັນພຸ້ນ. ວ່າໄດ້ຊະ ເອີ ຫັ້ນ ແປັບດຽວນີ້ ໂອ້ ຄັກອີ່ຫຼີ ແຫມຫ້ອຍຢູ່ ເຜີບໍ່ໄດ້ເດ້ນີ້ເນາະ. ເອີ ນີ້ ໂອ້ຍ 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 ໂອ້ຍ. ຕົວນີ້ປີນເດີ. ປີນແລ້ວ. ປີນແລ້ວ. ປີນ ປີນແລ້ວ ນັ້ນແຫຼະ ໄວ້ສູ່ກັນກິນ. ເປັນຫຍັງ? ອ້າວ ຕີນໄກ່ມັນກໍມີແຕ່ສາມນິ້ວຈັ່ງຊີ້. ຮະ? ແຕ່ວ່ານິ້ວຕົວກາງໃຫຍ່ກວ່າ. ເອີ ມັນກໍປະມານນີ້ແຫຼະ ທີ່ສ່ຳໃດ. ຫື? ແມ່ນບໍ່? ຫອມບໍ່? ຈະດອກນີ້ ນີ້ ຈັ່ງໃດເນາະ? 6 ໂມງແລ້ວເດ້. 6 ໂມງແລ້ວບໍ່? ແມ່ນ. ເອີ ພ້ອມແລ້ວບໍ່ຊະ? ໃຫ້ມັນສຸກກ່ອນນີ້ ຈັກໜ້ອຍນີ້ກໍສຸກແລ້ວນີ້. ກິນເຂົ້າກ່ອນບໍ່ ຈັ່ງ ໃຈເຢັນໆ ເອີ ໂອ້ຍ ຟ້າວໄປໃສເດ້. ຖ້າຄືກິນອີ່ມເຂົ້າແລ້ວ ຢ້ານຄືກິນບໍ່ໄດ້ ຍັງໄດ້ແຂງເດ້. ສາເຫດນັ້ນບໍ່? ສາເຫດອັນທີ່ຢາກໃຫ້ໄປກ່ອນນະ. ແມ່ນ ກໍຢາກກິນຫຼາຍໆ ລົດເຄ້ກ. ເອີ ຢາກກິນຫຼາຍໆ. ເຄ້ກກິນແອມ. ແອມນີ້ແຊບບໍ່? ວັນເກີດຄືທາງອ້າຍບາລີເພິ່ນເຮັດໃຫ້ຕອນແຕ່ດົນ. ໂຕເກີດມື້ໃດ? ເກີດມື້ວັນສຸກ ວັນທີ 4 ວັນທີ 4 ວັນທີ 5 ວັນນີ້ແຫຼະ ເດືອນ 12. ເດືອນ 12 12 ລາວເຮົານີ້. ໂດຍ. ໂອ້ຍ ມັນກໍທີ 4 ທີ 5 ນີ້ກໍເດືອນໜ້ານີ້ຕົວະຊັ້ນ. ແມ່ນ. 12. ແຕ່ວ່າບໍ່ເຄີຍເຮັດວັນເກີດ ຫາກໍເຮັດຄັ້ງແລກ ອ້າຍເພິ່ນ. ເອີ ວັນທີ 5. ໂດຍ. ເດືອນ 12 ສາກົນນີ້ບໍ່? ໂດຍ. ເອີ ມັນບໍ່ແມ່ນເດືອນລາວຊະ ເດືອນລາວເຮົາມັນເຂົ້າເດືອນ 1 ແລ້ວນີ້. ເດືອນ 12 ກໍຊິມານີ້ເດ້. 12 ຊິມາຮອດນີ້. ໂດຍ. ເດືອນ 11 ນີ້ແຫຼະ ເດືອນ 11 ໂຄ 12 ກີ້ກະ ໄປເດືອນໜຶ່ງ. ເບິ່ງດູເຮີ້ຍ ໄໝ້ແລ້ວບໍ່ຈັກ. ຍັງດອກ. ຄືຊິໜາວແຮງ. ອຸ່ນຊຸຍໆແຫຼະລາວວ່າ. ລຸງ. ລູກສາວລຸງອີກຄົນແຫຼະ. ແມ່ນ. ດຸເດ້ພີ່ນ້ອງເອີຍ ຍອມຮັບເພິ່ນຢູ່ ບໍ່ໄດ້ຢູ່ຊື່ໆ ວັນເສົາວັນອາທິດກໍໄດ້ ໄປສອນ ໄປສອນ ກຸ້ງວານນີ້ ສອນກຸ້ງມາແລ້ວເຫັນລຸງກິນເຂົ້າ ລຸງເພິ່ນອີ່ມກ່ອນ ບັດນີ້ບໍ່ຮູ້ຈັກວ່າເພິ່ນຈະໃຫ້ກິນກຸ້ງເພິ່ນ. ແລ່ນມາຊອກ ມັນໄປເວົ້າໃສ່ແມ່ ວ່າ ວ່າລຸງອີ່ມເຂົ້າແລ້ວວ່າຊັ້ນ. ໄວໆແດ່ ເຮົາຊິໄປໃຫ້ລຸງກິນວ່າຊັ້ນ. ໂອ້ຍເນາະ ໄປສອນກຸ້ງ ສອນປາຊິວພີ່ນ້ອງ ຫາຂຸດປູ ຕັກນ້ຳຕັກໃນ ສະແງດ ສະແງດ. ຍອມຮັບເພິ່ນຢູ່ ສຸດຍອດເລີຍ. ຍ່າງໂລດ. ນ້ອງໄກ່ມັນຊິຕາຍ. ນີ້ ຮະ? ເຮັດກິນບໍ່ເປັນນ້ອງໄກ່. ເຮັດກິນບໍ່ເປັນ? ແມ່ນ. ບໍ່ຈັກກຸເມັດນ້ອງໄກ່. ແມ່ນ. ກໍມີແຕ່ຕົ້ມ ຍ່າງນັ້ນແຫຼະ. ປະເພດນີ້ ທອດເອົາກໍໄດ້ ຊິເປັນ ນ້ຳມັນກໍມີຢູ່ ບໍ່ແມ່ນຕິ? ໝົດແລ້ວ. ເບິດແລ້ວ. ໝົດແລ້ວ ທອດຕີນໄກ່ມື້ນັ້ນຫັ້ນເນາະ. ບໍ່? ອຸ້ຍ ກາຈະທອດເລີຍ. ໄຟໄໝ້ໝົດເລີຍ ຈົນຂຶ້ນລຳທາງໝົດເລີຍ. ຢຸດຊູນ. ວາຍເດ້ ວາຍເດ້. ທາງແມ່ເພິ່ນຕາຍຈະລາວ ຈົນບຸກໆ ນັ່ງຢູ່ໃນອູ່ຈົນເຈັບທ້ອງ. ບໍ່ໄດ້ ລາວກໍບໍ່ເອີ້ນ ເອີ້ນລຸງເດ້ ລຸງເອີຍ ໄຟໄໝ້ໝົດແລ້ວ ລຸງເອີຍ. ໂອ້ຍ ກົວເດ້ເນາະ. ໂຕນີ້ເກີດເດືອນ 12 ເນາະ ເດືອນ 12 ສາກົນ ວັນທີ 5. ໂອ້ ຄົບຮອບຈັກປີ? ຊິຮອດ 24 ແລ້ວຕິ. ຊິຮອດ 24 ແຫຼະ. ແມ່ນ. 23 ຍ່າງ 24 ນະນີ້ເນາະ. ໂດຍ. ເດືອນໜ້າອອກມາແມ່ນຄົບ 24 ປີເຕັມ ວັນທີ 5 ບໍ່? ໂດຍ. ໝໍນ້ອງເດ້ ຈະເກີດວັນທີຫຍັງ? ບໍ່ຮູ້ນຳລາວ. ບໍ່? ຄຳ ໂຕເກີດເດືອນໃດເຮີ້ຍ? ຄືບໍ່ຮູ້ຈັກ? ຮະ? ວັນເກີດ 2 ວັນ? ຫ່ວຍ ປີ 2000. ປີ 2000. ໄລ່ເລ່ຍກັນບໍ່ນີ້? ຖາມທັງແມ່ນີ້ຊິຮູ້. ມາພີ້ຕຸ. ບໍ່ຈື່ ບໍ່ຈື່ປານໃດເດ້ລູກເອີຍ. ເອົາ ອັນ ທັງຜູ້ນີ້ ກຶແນ່ ທາງພໍ່ຜູ້ຕາຍຫັ້ນຈື່. ແມ່ ທາງພໍ່ເພິ່ນຈົດເຂົ້າຮຽນ. ເນາະ ຄືເຈີ ປີ 2000. ແລ້ວບັດນີ້ຫ່າງກັນຈັກປີນີ້ ລະຫວ່າງນ້ອງກັບເອື້ອຍນີ້? ອ້າວ ປີລະລູກ. ປີລະລູກ. ແມ່ນ. ຫາໄລ່ເລ່ຍກັນຊະ. ກໍໄລ່ເລ່ຍກັນ. ບັດນີ້ໝໍນ້ອງນີ້ ຕອນໄລ່ນັ້ນຊ່ວງໜ້າໃດ? ໜ້າຝົນ? ແມ່ນ. ບໍ່? ແມ່ນ. ໝໍພອນຄຳຫັ້ນເດ້? ແມ່ນ. ຊ່ວງເດືອນໃດ? ເດືອນ 8. ເດືອນ 8. ແມ່ນ. ເດືອນ 8 ກໍໃກ້. ຜ່ານມາແລ້ວຊັ້ນເນາະ. ຜ່ານມາ. ເດືອນ 8. ເດືອນ 8 ອັນນີ້ຫັ້ນ. ໃກ້ຄືໄປໝົດແລ້ວ. ເດືອນໂຣເດືອນນີ້. ບໍ່ ນີ້ເດືອນ 12 ບໍ່? ອັນນີ້ເດືອນໃຫ້ ກໍເດືອນ 12 ກໍຄືມັນບໍ່ຈົດເດືອນ 12. ກໍໄດ້ແມ່ນນະແມ່ ມັນຈະຈື່ປານໃດ. ເດືອນ 12 ພໍ່ຫັ້ນຈົດເດ້ ພໍ່ຈົດ ເຂົ້າຮຽນເດ້. ກະຈົດ ກະກົມກະຈົດ ເດືອນ 12 ຄູ. ເນາະ. ແລ້ວຜູ້ນັ້ນຫັ້ນເດືອນ 8. ເດືອນ 8. ໂອ້ ທາງນັ້ນກໍໃສ່ນ້ຳກິນນ້ຳເລີຍທາງນັ້ນ. ເດືອນ 8 ກໍອຶດເຂົ້າຕາຍ. ຄັກໆໆໆ ເອົາ ມີແຕ່ວ່າອັນວ່າເບິ່ງນີ້ເດີ ຈັກໜ້ອຍໜຶ່ງ ດຽວຊິອັນນັ້ນກ່ອນ ດຽວຫາທາງກຶນີ້ແຫຼະ ຈັບກ້ອງຫັ້ນເນາະ ຄືເນາະ ແຕ່ແຮ່ງຢ້ານບໍ່ໄດ້ກິນຢູ່. ໄປໃສອະ? ອ້າວ ໄປໃສຊັ້ນ? ສະຫຼຸບແລ້ວຊິກິນເຄ້ກຫຼືກິນຕີນໄກ່? ຢາກກິນໝົດທັງສອງເລີຍ. ກິນໝົດທັງສອງເລີຍ. ໂອ້ຍເນາະ ກິນຫຼາຍແທ້. ອາຈາ ອາຈາ ອາ ສ່ຽວໄປຮັກສາເດີ ຕີນໄກ່ເດີ. ໄດ້ໃຫ້ສ່ຽວໄປຮັກສາ ໄດ້ໃຫ້ສ່ຽວໂຕໄປຮັກສາ ບໍ່ຍາກດອກ. ເນາະ ຄັກໆໆໆ ໃຊ້ອັນ ອັນນີ້ເຮັດຫຍັງອັນນີ້ນະ? ເຮັດ ຈ້ຳແຈ່ວບໍ່ເຮີ້ຍ? ໂອ້ ຈ້ຳແຈ່ວບໍ່? ອ້າຍຊິກິນເຂົ້າກ່ອນເດີ ອ້າຍຊິໄປກ່ອນ. ເອົາ ກິນເຂົ້າກ່ອນກໍໄດ້ອ້າຍ. ໂອ້ ກິນ ບໍ່ ໃຫ້ເພິ່ນ ໃຫ້ຍ່າງແລ້ວກ່ອນກວ່າ ເຫັນວ່າກະ ແລ້ວແລ້ວເດ້. ແລ້ວແຫຼະ. ແມ່ນ. ແລ້ວແລ້ວເດ້. ໂອ້ຍ ເອົາຊັ້ນບໍ່ເຮີ້ຍ? ແມ່ນ. ຕຽມ ກິນຢູ່ ກິນຢູ່ນີ້ເລີຍບໍ່? ກິນຢູ່ເຮືອນອ້າຍຊ້າງພຸ້ນ ຢາກກິນພ້ອມກັນທາງອ້າຍຊ້າງພຸ້ນເດີ. ບໍ່? ແມ່ນ. ຫັ້ນ ໄປລຸງ ຂຶ້ນກິນເຂົ້າ ກິນນຳກັນເລີຍ ກິນໄປເລີຍເດີລຸງ ໄປ ຂຶ້ນ ຂຶ້ນຍ່າງໆບໍ່ໄດ້ ຄືມຶນເຕະ ຕາຍແລ້ວເນາະ. ເອົາ ຊັ້ນ ມາ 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 ຖືເອົາກວດນ້ຳກວດໃນໄປ ອ້າຍໄປ ຂຶ້ນໄປກິນ ລຸງເອີຍ ກິນເຂົ້າ ເລີຍນະ ກິນເຂົ້າກ່ອນເດີລຸງເອີຍ. ມັນເຢັນຈ້ອຍໆຢູ່ນີ້. ມາ ບາດນີ້ ອັນ ຍ່າງໄດ້ແລ້ວບໍ່? ຍັງຄ່ະ. ໂອ້ຍ ເນາະ ໄປ ໄປ ສະຂຶ້ນກິນເຂົ້າກິນນ້ຳໄປ. ຂຶ້ນ ຂຶ້ນຍັງບໍ່ໄດ້ ໄປກໍໄປບໍ່ເປັນ ຕາຍຄັກໆ ບາດນີ້ພີ່ນ້ອງເອີຍ ເນາະ. ໄອ້ຈຸດນີ້ມັນກໍດາບມືດ. ຫືມ? ໄປຮອດເຮືອນຕູ້ ມັນ ໂອ້ຍ ຊິເປັນໄປສ້າງໄຟ ຊິຍາກຫຍັງ ຕັບກໍຕໍ່ໃໝ່ອີກຕົວະ. ລູກເອີຍ ມີເຫຼົ້າມີຫຍັງ. ຫືມ? ຊື້ໃຜອະ? ຄົບເບິດແລ້ວບໍ? ຍັງໃສ່ຕົງ ໃຊ່ເຮີ້ຍ ຈັ່ງຊີ້ບໍ່? ໃຊ່ອັນນັ້ນມັນນະ ເທນັ້ນ ຢູ່ກົ້ນມັນ ຢູ່ກົ້ນມັນ ແມ່ນ ນີ້ ເອົາ ນີ້ ເອົາມາ ມາ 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 ໜີບຊິນີ້ ໜີບຊິນີ້ ໜີບບໍ່ເປັນ ເອົາ ໂອ້ຍ ໜີບທຽນຊື່ໆ ກໍໜີບໂລດນະ ເນາະ ເມື່ອຍນຳເດ ບໍ່ໄດ້ອະ ວັນນີ້ບໍ່? ຢາຍພະໂລດນັ້ນ ຄຽງຂ້າງມັນນັ້ນຈັກໜ້ອຍ. ນີ້ບໍ່? ມັນລົມນີ້ໄດ໋ພີ່ນ້ອງເອີຍ ເຮ ນັ້ນແຫຼະ ນັ້ນແຫຼະ ບັດນີ້ບໍ່? ເອົາຫົວມັນລົງກວ່ານະ ກູບໍ່ເຄີຍຮຽນເລີຍ ຮະ? ເບິດແລ້ວບໍ່ບາດນີ້ນະ? ເບິດແລ້ວ ເນາະ ພໍແລ້ວນີ້ ເຮັດແລ້ວເດີເຮີ້ຍ ໄອ້ຈິກອອກ ບໍ່ ເອົາ ຈິກ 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 ຊັ້ນ ອ້າຍກໍບໍ່ເຄີຍເຮັດວັນເກີດຈັກເທື່ອເນາະ ບໍ່ເຄີຍເຮັດວັນເກີດຈັກເທື່ອ. ມັນໄປຄືວ່າ ນີ້ ໄປບັດນີ້ ເອົາຊິຕໍ່ໄປເລີຍ ເປັນຫຍັງເຮີ້ຍ? ກິນເຂົ້າກ່ອນບໍ່? ຮະ? ກິນເຂົ້າກ່ອນ ບໍ່ກິນນະ ດຽວເບິ່ງກ່ອນ ມັນພັດລົມຊ້ຳເນາະ ໄຕ່ແຕ່ດຽວນີ້ນັ້ນ ໄຕ່ໄປພີ້ໂລດແລ້ວ. ມັນກໍອັນນັ້ນ ມັນຊິເປັນຫຍັງຫັ້ນນະ? ໂອ້ຍ ໄຟກໍໄດ້ ລະລາຍໝົດ ບໍ່ລະລາຍ ຊິລະລາຍຈັ່ງໃດ? ໝໍ້ກຶນີ້ຫາຍໃຈແຮງກະດີເນາະ. ໂອ້ຍ ເຢັນຄັກເລີຍ ເຢັນຄັກບໍ່? ຕັ້ງໄວ້ກໍໄດ້ລຸງເອີຍ ກ້ອງນະ ຕັ້ງໂລດ ຮະ? ຕັ້ງໄວ້ໂລດ ຢ້ານວ່າເມື່ອຍ ມາຕໍ່ນຳຂ້ອຍແດ່ຈັກໜ້ອຍ ຫາມຸມໂລດ ຕັ້ງໂລດ. ແລ້ວດຽວພາກັນໄປເນາະ. ໂອເຄ ໂອ້ຍ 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 ຕາຍກູ ຕາຍກູ ຕາຍບັດນີ້ ອ່ານບໍ່ກູລະບັດນີ້ ຂໍອະໄພຫຼາຍໆ ພີ່ນ້ອງ ໂອ້ຍ ຕາຍ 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 ແມ່ຕູ້ເປື່ອຍແທ້ໆ ບາດນີ້ ແມ່ຕູ້ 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 ໂອ້ຍ ໄປແລ້ວ ຈັບເອົາກ້ອນກຶໂຕນີ້ ນັ້ນແຫຼະ ເບິ່ງດູຫັ້ນຕູ້ ໂອ້ຍ ອາຍັດດົງເກີນແມ່ນ ສະບາຍດີເດີ ໂດຍ ລົມມາແລ້ວ ລົມມາແລ້ວ ໂອ້ຍ ປິດ ໝົດເບິດບາດນີ້ ປິດປະຕູຊະ ປິດປະຕູຊະເດີ ບໍ່ໄດ້ນີ້ເນາະ ເພາະວ່າໄປຈູດຢູ່ພຸ້ນລະ ໄອ້ມັນຫຼາຍເດ້ ຫື ຈູດຢູ່ພຸ້ນບໍ່? ໄປຈູດຢູ່ພຸ້ນບໍ່ນະ? ເອົາຊັ້ນບໍ່? ບໍ່ ອ້າຍຢາກຈູດນີ້ໄປເລີຍ ມັນຈັ່ງອຸ່ນ ໜ້າຕ່າງອຸ່ນກວ່າມັນນີ້ ເອົາຊັ້ນໃດ ກວ່າມັນນີ້ ງາມບໍ່ເຮີ້ຍ? ຄັກຢູ່ບໍ່? ຮຶບ ງາມດອກ ຄັກບໍ່? Happy birthday to you. Happy birthday to you. Happy birthday, happy birthday. Happy birthday to you. ເອົາ ເຈົ້າຂອງວັນເກີດ ເຈົ້າຂອງວັນເກີດບໍ່ໄດ້ໄປໄກດອກ ເອົາມາແມ່ ກ້ອງບໍ່ເຫັນນະ ມາ ກ້ອງ ມຸມກ້ອງບໍ່ເຫັນໃດ ມານີ້ ເປົ່າ ອະທິຖານເອົາ. ນີ້ກະເປັນຂອງໂຕຫັ້ນແຫຼະ ທັງອ້າຍຮັກໂຕເດີ ອ້າຍມິກເດີ. ໂອ້ຍ ພໍດີທາງອ້າຍລາວວ່າຊິ ອັນນີ້ເນື່ອງຈາກວ່າວັນທີ 12 ທີ່ຜ່ານມາ ວັນເກີດຂອງລູກລາວ ແລ້ວບັດນີ້ປະສົບກັບທີ່ວ່າໂຕອັນເຂົ້າໂຮງໝໍ ກໍເລີຍເລື່ອນ ລາວກໍເລີຍຖືໂອກາດຈັດງານວັນເກີດໃຫ້ກັບນ້ອງຮັກເພິ່ນເອີຍ. ນັ້ນແຫຼະ ຕັ້ງໄປວັນເກີດໃຫ້ຕົວເລີຍ. ໂອ້ຍ ເນາະ ເອົາ ແປັບໜຶ່ງເດີ ແປັບໜຶ່ງລຸງເອີຍ ແປັບໜຶ່ງ. ຍັງມາ ເປັນຫຍັງ? ຮະ? ເອົາ ຮັບເອົາ ຮັບເອົາ. ຫ່ວຍ ແຮງໜັກນີ້ແມ່. ແຕ່ຢູ່ໃນຫັ້ນໄດ້ ບໍ່ໄດ້ຮູ້ເດີ ບໍ່ມີຫຍັງເດີ. ເອົາ ນີ້ກ່ອງ. ເບິ່ງດູເສັ້ນຫຍັງອັນນີ້ນະ ຈີກເບິ່ງດູເສັ້ນຫຍັງຕິດນີ້ນະ. ແກະເບິ່ງດູວ່າມັນເສັ້ນຫຍັງ. ບໍ່ ມັນມີຕິດຢູ່ໃນຂອບນີ້ນະ ນີ້ ນີ້ ແກະອອກນີ້. ແກະອອກ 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 ແກະອອກໃຫ້ມັນເບິດນີ້. ໂອ້ ຍາວໃສ່ເລີຍບາດນີ້. ໂອ້ ເບິດບາດນີ້. ເອົາ ພໍດີທາງອ້າຍເພິ່ນຈັດແຈງມາໄວ້ໃຫ້ທາງບ່າວຕູນເນາະ ກະພໍດີ ໂຕກະຢ່າພານ້ອຍໃຈແຫຼະ ມີຄືກັນໄດ໋. ເຄີຍຢູ່ບໍ່ເອີຍ? ບໍ່ເຄີຍ. ຄັ້ງແລກບໍ່? ທາງອີ່ຫຼ້າແຖວນຳ ມານີ້ໂຕນະ. ປະກ່ອນຕີນໄກ່ນະ. ກ່ອນ ກ່ອນ ເຄັກໄວ້ຢ່າຕ້ອງກດຈ້າ. ມີຫຍັງນະ? ຮະ? ເອົາ ທັງອັນນີ້ເດັກຂະຫຍັນ ໄດ້ຮັບລາງວັນເດີ 200,000 ກີບ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 800,000 ຢູ່ໃນນີ້. ທັງອັນນີ້ໃຜໄດ້ເປັນຜູ້ໂຊກດີເນາະ ເຈົ້າເຮົານີ້ຈັກ. ເອົາ ເປັນຂອງກຶເດີ ຂອງກຶ ແລ້ວກະຢູ່ໃນນີ້ ອັນຕາມທີ່ອ້າຍລາວບອກ ທາງບ່າວຕູນຈັດໃສ່ຖົງໃຫ້ ພໍດີຕົກຢູ່ປະມານ 900,000 ຢູ່ໃນນີ້ພີ່ນ້ອງເອີຍ. ນັບເບິ່ງ ອ້າຍລາວກໍຊ່າງເຮັດເດ້ ຫາຈັດແຈງມາໃຫ້ທາງບ່າວຕູນ ບ່າວຕູນຍັງງົງຢູ່ ແມ່ນຫຍັງຫັ້ນນະ. ຂະໜາດຄືນ້ອງພັນກໍເມັດ. ຮະ? ຄິດວ່າເຄັກແມ່ຕູ້ອະໄລ ແຕ່ ຄິດວ່າເຄັກແມ່ຕູ້ອີ່ຫຼີ. ໂດຍ. ເອົານີ້ໄວ້ນັ້ນລະ ເອົາ ມີແຕ່ວ່າຈັ່ງຊັ້ນແຫຼະ ເພື່ອເປັນການບໍ່ເສຍເວລາ ມີແຕ່ວ່າຜ່າເຄັກຊະ ແລ້ວແບ່ງກັນໄປກິນ ແລ້ວຈັ່ງຄ່ອຍເບິ່ງໃນກ່ອງວ່າມີຫຍັງແດ່ນະ. ຊີມກໍຜ່ານີ້ມີ. ແອມ ແອມບໍ່ດີ. ເອົາມາຈັດໜ້ອຍແມ່ ຈັດແຈງແມ່ລຸງ. ຜູ້ໃຫຍ່ນະຕັ້ງກ້ອງໄວ້ເຮົາຢູ່ພຸ້ນ. ມາໂລດ. ເອົາເລີຍ. ມາໂລດນະ ມາສູ້ກັນນີ້. ມັນກໍຢ່າບັນທອງກໍ ມັນປາດກ່ອນ. ປາດ. ເອົາປາດເປັນໄດ້ ປາດກິນ. ມັນມີເມັດນະ. ອັນນັ້ນເພິ່ນບໍ່ໄດ້ເອົາມາໃຫ້ບໍ່ເພິ່ນ? ຫຶ? ບໍ່ໄດ້ມີອັນມີດບໍ່? ບໍ່ມີອັນປາດບໍ່ ຫຼືວ່າຈັ່ງໃດ? ບໍ່ມີ. ຕັກກິນໂລດ. ຕັກກິນເລີຍ? ແມ່ນ. ເອົາແນວນັ້ນເລີຍບໍ່? ກໍເອົາໃນນັ້ນແຫຼະ. ນະ. ຊິຍາກຫຍັງ ນັ້ນ ເອົາໄວ້ກ່ອນເງິນນະ ໜີບໃສ່ຖົງໄວ້. ເອົາ ພາກັນເຮັດ ມັນເຮັດໄດ້ບໍ່ເປັນ ເອົາອອກອັນນີ້. ນັ້ນແຫຼະ ກະຕ່າງເຮັດວັນເກີດຍ້ອນຫຼັງເລີຍເນາະ. ໃຫ້ຢູ່ດີມີແຮງນັ້ນແຫຼະ. ເອົາ ມີ ຄືໄປ ເອົາ ມີແຕ່ວ່າ ຈັບລົງ. ກໍຈະເປັນວັນເກີດກໍ ເອົາ ມີແຕ່ວ່າແບ່ງໃຫ້ນ້ອງໃຫ້ນຸ່ງກິນ ແລ້ວກະຈັ່ງອັນນັ້ນ ແບ່ງກັນ. ແກະກ່ອງກ່ອນອ້າຍ. ຫາແກະກ່ອງ. ແມ່ນ ແກະໄດ້. ແຕ່ວ່າໃນກ່ອງນີ້ທາງບໍ່ຕູນບໍ່ຮູ້ວ່າມີຂອງໃຜແດ່ ມີຂອງນ້ອງນຳບໍ່ ຫຼືວ່າສະເພາະຂອງນັ້ນ ທາງບໍ່ຕູນບໍ່ຈັກອີ່ຫຼີໂຕນີ້ພີ່ນ້ອງ ເພາະວ່າທາງບໍ່ຕູນກະໄດ້ ແກະບໍ່ເຊີ ໄດ້ເປີດເບິ່ງ ແກະເລີຍ ແກະໂລດ. ເບິ່ງນຳກັນນີ້ແຫຼະ ບໍ່ຮູ້ວ່າມີຫຍັງໃດ ທາງອ້າຍກໍບໍ່ໄດ້ແກະຫຼອກໃນສ່ວນທີ່ນັ້ນນະ ມີແຕ່ວ່າເອົາໂຕນີ້ປະກອບຊື່ໆ. ຈັກແມ່ນ ເພາະວ່າທາງອ້າຍລາວບໍ່ຮູ້ວ່າລາວຂຽນຊື່ໄວ້ບໍ່ ຫຼືວ່າຈັ່ງໃດ ທາງອ້າຍບໍ່ຈັກອີ່ຫຼີໂຕນີ້. ໄດ້ເກີບອີກ. ໂອ້ ເກີບມີຍີ່ຫໍ້ພຸ້ນເດ້ນີ້ເນາະ. ເບິ່ງດູ ມີຊື່ມີຫຍັງຢູ່ບໍ່? ເບິ່ງດູ. ເຮົາ ທາງອ້າຍບໍ່ຮູ້ນຳເດີໂຕນີ້. ແກະເດີເວີຍ ກຳລັງກໍຢາກເອົາອັນເລັ່ງ. ແຕ່ມັນກໍເນາະ ເພິ່ນບໍ່ໄດ້ບອກໃຜວ່າແນວໃດພີ່ນ້ອງເອີຍ ທາງອ້າຍລາວກໍບໍ່ໄດ້ວ່າແນວໃດ. ມີເສື້ອພ້ອມເວີຍ. ອໍ ຄັກເລີຍນີ້. ໃສ່ນົວອຸ່ນຊິຊຸຍບາດນີ້. ກໍຍັງກໍເປີດ ເປະ ມັນໂລດເໝາະກັນເລີຍກັບຄົນນັ້ນ ອວບໆນີ້ເລີຍເນາະ. ໂອ້ຍ ເບິດເທົ່ານັ້ນ. ເບິ່ງດູມີຫຍັງແດ່ ເບິ່ງນຳກັນນັ້ນແຫຼະ ເຮົາກໍຊິໄດ້ຮູ້ຄືກັນ. ອັນນີ້ທາງອ້າຍລາວກໍບໍ່ໄດ້ຂຽນເດ້ພີ່ນ້ອງວ່າ ອັນນັ້ນໃຫ້ມີຊື່ຂອງໃຜນຳແດ່ຫັ້ນນະ. ຖ້າວ່ານ້ອງເພິ່ນ ນ້ອງຄືບໍ່ ຫຼືວ່າຈັ່ງໃດ ມັນບໍ່ມີຊື່ ມີແຕ່ວ່າ ເຫັນແຕ່ວ່າຝາກມາໃຫ້ທາງນ້ອງພອນຄຳວ່າຊັ້ນ. ຈັກແມ່ນຫຍັງນະ ບໍ່ຮູ້. ເສື້ອອີກບໍ່ເຮີ້ຍນະ? ເສື້ອອີກ. ອໍ ເລີຍຄືໜາວ. ພໍດີຄືໜາວເລີຍ. ໂຕນີ້ເດ້ເສື້ອເຮີ້ຍ. ໂອ້. ແກະເບິ່ງ ແກະເບິ່ງ ເບິ່ງນຳກັນນັ້ນແຫຼະ. ອ້າຍເປັນລົມ ອ້າຍເປັນລົມ. ກະຕົນ ຕຸກກະຕາ. ເບິ່ງເດີ ອັນນີ້ເດີ ກະຕຸນນີ້ ເບິ່ງຕາມທີ່ອ້າຍລາວບອກນະ ມັນຊິເປັນແບບຜ້ານຳເດີ ເປັນຜ້ານຳເດີ ອັນນີ້ນະ. ໃສ່ເຮີ້ຍ ເປັນໄດ້ທັງຜ້າ ເປັນໄດ້ທັງໝອນນີ້ ນີ້ ມັນມີຊິບຢູ່ ນີ້ເດີ ມີຜ້າເດີ ນີ້ເດີ ຜ້າຕຸ້ມ ນີ້ເດ້. ເຮັດເປັນ ຍັງບໍ່ ມັນເບິດແລ້ວ. ໂອ້ ມັນເບິດແລ້ວ. ມັນມີກະຕົນເດ້ເນາະ. ແມ່ນ ມັນໄດ້ສອງຮູບແບບ ຕາມທີ່ອ້າຍລາວບອກມາໃຫ້ນັ້ນແຫຼະ. ຕອນນັ້ນກໍເປັນຜ້າ ເຮັດໝອນປູນອນກໍໄດ້ ຮອງຫົວ. ຈັກຊິແມ່ນ ອັນນີ້ກໍເກີບອີກບໍ່? ເກີບອີກ. ເບິ່ງໃຫ້ມັນຍັງ ອໍ ສິນຄ້າສົ່ງ. ຄວາມພໍໃຈ. ອໍ ເບິ່ງດູ ເບິດ ຄົບເບິດລະ. ເບິ່ງເດີ ເດ້ ອັນນີ້ກໍຢ່າວ່າດີ ຈັກແມ່ນຫຍັງແມ່ນຢາພີ່ນ້ອງເອີຍ ບໍ່ຕຸນບໍ່ຈັກກະດີຕົວນີ້. ເບິ່ງໄປນຳກັນນີ້ແຫຼະ ອ້າຍລາວກໍຊິໄດ້ຮູ້ເດ້. ຝຣັ່ງ ຈ້າ ກະຕ້ອງແມ່ນລະ ກະແຕບນ້ອຍ. ໂອ້ຍ ມອບເລີຍ ໃສ່ໂທລະສັບມັນນະ ເລີຍ ແບັດນ້ອງຜ່ານແດ່ເດ້. ກໍຄັກອັນນີ້ ມີຫຍັງນີ້ ຈັກແລ້ວ ບໍ່ຮູ້ຄືກັນ. ລໍເຊັ່ນ ຊິແມ່ນຫຍັງບໍ່ຈັກ ທາງອ້າຍກໍໄດ້. ເຈົ້າເຮັດຈັ່ງໃດນີ້? ອັນຕົວໃສ່ອັນນັ້ນບໍ່ຈັກ. ກະຈອກກາ. ເຈົ້າຈົງ ໂອ້ ກະມັງອັນນັ້ນ ກຸນແຈລົດສ່ຽວ ກຸນແຈລົດສ່ຽວ. ເອົາ ເບິ່ງໃຫ້ເບິດກ່ອນກໍໄດ້. ເຈີໝົດແລ້ວ ກຸນແຈລົດ ສັບ ເບິ່ງດູ ຕົວລະອັນນີ້ ຮູບໜ້ານີ້ໃຊ່ແມ່ນຮູບອ້າຍເກ. ເອົາໄວ້ບໍ່ໄດ້ ມັນແໜ້ນໜາບໍ່ຕາ. ປາດ ດັກຢາປາດ ເອົາໄວ້ເຖາະ ອະໄລ ອະໄລເດ້ຍະ. ຫາກໍມີ ໂອ້ ທາງນີ້ໝຸນຍຸກເຂົ້າມາແລ້ວ ທາງນີ້ອົດໃຈບໍ່ໄຫວແລ້ວ. ທີແລກນັ້ນນັ່ງຢູ່ນອກທີແລກ ປາດ ໄປເບິ່ງໃໝ່ໆເດີ ເຈົ້າຕາຍແລ້ວ ໄດ້ ມາຈັບລູກ ແຕ່ດຸນໆ ໂອ້ ນີ້ກໍ ປ້ອນດອກໄມ້ຈະແຫຼະນີ້ ໂດຍ ປ້ອນຈະແຫຼະ ເທົ່ານີ້ ປ້ອນ ນີ້ກໍ ກໍໄມ້ຄື ນີ້ກໍ ຕອນນີ້ປ້ອນ ນີ້ ກະແປໄດ້ກະແນ່ ທະເລ ຕອນເຊົ້າ ອັລບັ້ມຮູບ ທາງອ້າຍລາວອັດອອກມາໄວ້ໃຫ້. ນັ້ນແຫຼະ ອົດຮັກເລີຍເອີຍ ປັບ ມາໃຊ້ເບິ່ງຫັ້ນ ກໍອາດຈະໄດ້ຍາວນັ້ນກໍ ແລ້ວກໍມານັ່ງເຊີງມາ ທາງອ້າຍເພິ່ນວ່ານີ້ ແມ່ນ ນີ້ແຫຼະ. ເອົາ ກໍມີແຕ່ວ່າ ອ່ານເບິ່ງດູບາດນີ້ ຍອມຮັບວ່າອ້າຍລາວກໍເກັ່ງເດ້ພີ່ນ້ອງເອີຍ ຂຽນພາສາໄທເດ້ ອັນບໍ່ແມ່ນພາສາໄທ ພາສາລາວ. ເອົາ ອ່ານເບິ່ງດູ ຄຳທີ່ອ້າຍລາວຝາກເຖິງ ໃຜອ່ານອອກ ຄືໂຕນີ້ແຫຼະ ຄືທີ່ສຸດແຫຼະ. ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ຂໍໃຫ້ຄວາມຮັກຢູ່ ອີຫຍັງນີ້ອ້າຍ ອອມບໍ່? ອີຫຍັງ ຄືອ່ານບໍ່ອອກເດ້ ແລ້ວກໍຊິອ້ອມ ຖືກແດ່ຜິດແດ່ກໍບໍ່ວ່າກັນ ລາວວ່າ ລາວບອກຢູ່ ຂໍໃຫ້ຄວາມຮັກຢູ່ອ້ອມຮອບຕົວນ້ອງ ອ້າຍບິກ. ອັນນີ້ມາເບິ່ງດູໂຕນີ້ນີ້ ອ່ານເບິ່ງດູ ມັນຄືຫຍັງໂຕນີ້? ຂໍໃຫ້ນ້ອງ ຂໍໃຫ້ນ້ອງພອນຄຳມີຄວາມສຸກຫຼາຍໆ ຂໍໃຫ້ພົບກັບຄົນທີ່ດີ ທີ່ຮັກແພງເບິ່ງແຍງນ້ອງ ຂໍໃຫ້ໂລກໃບນີ້ໃຈດີກັບນ້ອງ ດ້ວຍຄວາມ ດ້ວຍຄວາມປາດຖະໜາດີສະເໝີ ອ້າຍມິກ. ແມ່ນ ຈາກອ້າຍຮັກ. ນັ້ນແຫຼະ ກະເບິດແຫຼະ ນີ້ແຫຼະຂໍ້ຄວາມທາງອ້າຍລາວຝາກເຖິງເດີ. ຕື່ນຕັນແລ້ວທາງນັ້ນ. ເອົາ ຢ່າສູ່ໄຫ້ເຮີ້ຍ ຢ່າສູ່ໄຫ້ ເຮັດແນວໃດຊັ້ນເນາະ? ດີໃຈບໍ່? ມັນຕື່ນຕັນເນາະ. ເວົ້າບໍ່ອອກເລີຍພີ່ນ້ອງເອີຍ ຊິວ່າຈັ່ງໃດ? ຂະໜາດກຶກກໍອ່ານອັນໜຶ່ງ ກຶກກໍນ້ຳຕາຊິໄຫຼນຳ. ເອົາ ຢ່າໄຫ້ ຢ່າໄຫ້ ເອົາມາ ມີແຕ່ວ່າທ້າຍໆຄລິບນີ້ ດຽວມັນຍືດມັນຍາວ ມີແຕ່ວ່າອວຍພອນອວຍໄຊໃຫ້ທັງຄອບຄົວອ້າຍລາວແດ່ເດີ ໃຫ້ລາວຢູ່ດີມີແຮງຫັ້ນແຫຼະເດີ ແພງ ໂອບກອດເອົານ້ອງແດ່ ມີແຕ່ຜູ້ໃຫ້ບາດນີ້ ໂອ້ຍເນາະ ນ້ຳຕາແຫ່ງຄວາມດີໃຈ ພີ່ນ້ອງເອີຍ ໃຫຍ່ດຸໄດ໋ ອ້າຍກໍນັ້ນມີນ້ຳຕາເກີມຫ້ວຍ ນັ້ນກໍເປັນ ເນາະ ທັງອີ່ຫຼ້າກໍໃຫ້ນຳແຫຼະ ໂອ້ຍ ຢ່າໄຫ້ ຢ່າໄຫ້ ມັນຕື້ນຕັນບໍ່ນາງ? ບໍ່ຕິແຫຼະພີ່ນ້ອງເນາະ ໂອ້ຍ ເຊັດນ້ຳຕາມັນກ່ອນ ບໍ່ຕູນກະ ເປັນແນວໃດ? ແບບເຫັນທາງອ້າຍເພິ່ນຂຽນ ແບບຕາມແບບ ຕາມໃຈບໍ່? ແມ່ນ ແບບອ່ານກໍບໍ່ ອ່ານກໍນ້ຳຕາກໍຊິໄຫຼນະ ເປັນຄຳອວຍພອນທາງອ້າຍເພິ່ນອວຍພອນໃຫ້ນ້ອງເພິ່ນເດ້ ເນາະ ເອົາ ກໍມີແຕ່ວ່າ ເບິ່ງ ເຊັດນ້ຳຕາກ່ອນ ບໍ່ຕູນກັນເນາະ ໄປຫາໄຫ້ໃສ່ກັນແນວນີ້ ໂອ້ຍ ຕາຍແຮງ ອັນນີ້ບໍ່ຮູ້ວ່າເປັນຂອງໂຕເບິດບໍ່ ຫຼືວ່າຂອງຄືນຳແດ່ ທາງອ້າຍບໍ່ຈັກເດີນີ້ເດີ ເພາະວ່າທາງອ້າຍລາວບໍ່ໄດ້ຂຽນຊື່ບອກ ກໍມີແຕ່ຮູ້ແຕ່ວ່າ ປັນກັນ ເງິນໃຊ້ກໍໄດ້ ເງິນສ່ວນທີ່ເຫຼືອແຫຼະ ແມ່ນເຫຼືອຈາກຊື້ເຄ້ກ ແລ້ວກໍໃຫ້ທາງນ້ອງແຖວ 200,000 ທາງໂຕຫັ້ນ ສ່ວນເຫຼືອ ສ່ວນທີ່ເຫຼືອນະ ແລ້ວທາງໝໍນ້ອງນີ້ 900,000 ນະ ເອົາ ກໍມີແຕ່ວ່າແນມກ້ອງໄປລະ ອັນ ນົບມືໃຫ້ຄຳອວຍພອນອວຍໄຊທາງອ້າຍລາວແດ່ເດີ ອ້າຍຮັກໂຕ ແລະ ອ້າຍມິກ ພ້ອມຄອບພ້ອມຄົວ ວັນເກີດທີ່ຜ່ານມາວັນທີ 12 ເປັນວັນເກີດລູກສາວລາວ ລາວກໍເລີຍຈັດ ຖືໂອກາດ ຢາກວ່າຊິເປົ່າເຄ້ກພ້ອມກັນມື້ນັ້ນແຫຼະ ແຕ່ວ່າເນື່ອງຈາກວ່າມັນບໍ່ອຳນວຍຄວາມສະດວກຄືວ່າແຫຼະ ພີ່ນ້ອງ ເອົາ ອວຍພອນໃຫ້ທາງອ້າຍລາວແດ່ລະ ຕ້ອງຂອບອົກຂອບຄຸນຫຼາຍໆເດີ ທາງອ້າຍມິກ ຂໍໃຫ້ອ້າຍຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດ ບໍ່ແມ່ນ ອ້າຍມິກ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອ້າຍຈົ່ງມີຄວາມສຸກກັບຄອບຄົວໄປນານໆດົນໆເດີ ຂໍອາຍຸຄຳໝັ້ນຍືນ ຂໍໃຫ້ລ່ຳໆລວຍໆ ສາທຸ ສາທຸ ສາທຸເນາະ ເອົາ ຈັກໜ້ອຍຄືເອີຍ ຕ້ອງຂໍຂອບໃຈ ແລະ ຂອບຄຸນຫຼາຍໆເດີ ທາງອ້າຍມິກ ຂໍໃຫ້ອ້າຍຈົ່ງມີສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂຶ້ນເໜືອລົງໃຕ້ ຂໍໃຫ້ຕະຫຼອດປອດໄພ ພ້ອມຄອບພ້ອມຄົວເດີ ທີ່ສຳຄັນໃຫ້ອາຍຸໝັ້ນຂວັນຍືນ ໃຫ້ລ່ຳໃຫ້ລວຍເດີ ໃຫ້ໂຊກໃຫ້ໝານເດີ ທ່ານສາວໄລ່ຂ່າວມາແລງເດີອ້າຍເດີ ສາທຸ ສາທຸເນາະ ເອົາ ກະຖືວ່າຈົບພາລະກິດຂອງບ່າວຕູນເນາະ ເນື່ອງຈາກວ່າລໍຄອຍມານານແສນນານ ບ່າວຕູນກໍຈັດສັນຫາເວລາໃຫ້ຢູ່ພີ່ນ້ອງ ກໍຄື ນະຕອນນັ້ນກໍຄືຮູ້ຫັ້ນແຫຼະ ທາງນ້ອງເພິ່ນນີ້ກໍບໍ່ສຳບາຍ ກໍເລີຍເລີ່ມແຂງແຮງຂຶ້ນມາແລ້ວແຫຼະ ກໍເລີຍຫາຍດີປົກກະຕິແລ້ວ ກໍເລີຍ ເອົ້າ ບອກທາງອ້າຍເພິ່ນວ່າ ດຽວວັນຈັນວັນອັງຄານເດີວ່າ ປະມານນີ້ ຊິໄດ້ຊື້ເຄ້ກມາໃຫ້ທາງນ້ອງພອນຄຳເປົ່າຫັ້ນນະ ແລ້ວກໍມອບເງິນສ່ວນທີ່ເຫຼືອນີ້ແຫຼະ ກໍຖືວ່າແລ້ວຮຽບຮ້ອຍແລ້ວເນາະ. ເອົາ ທ້າຍໆຄລິບທາງບ່າວຕູນກໍຂາດບໍ່ໄດ້ ກໍໃນນາມສະພານບຸນເນາະ ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍມິກຫຼາຍໆເດີ ທີ່ໃຫ້ທາງບ່າວຕູນເນາະ ມັນຄືແຫງນລົງ ຂ້ອຍລົດແອນຕະເລຕະເລຢູ່ ຕ່ຳລົງດີກວ່າ ເອົາເນາະ ກະໃຫ້ຢູ່ດີມີແຮງໄດ້ເດີ ພ້ອມຄອບພ້ອມຄົວເນາະ. ວັນເກີດທີ່ຜ່ານມາ ທາງລູກສາວຂອງທາງອ້າຍເນາະ ທີ່ຜ່ານມານີ້ ກໍຂໍໃຫ້ທາງລູກສາວຂອງທາງອ້າຍ ກໍຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ຮຽນໃຫ້ເກັ່ງໆເດີຫຼ້າເດີເນາະ ໃຫ້ເປັນຄົນຮູ້ຄົນດີຂອງທັງພໍ່ທັງແມ່ຫັ້ນແຫຼະ. ທາງອ້າຍກໍເຊັ່ນດຽວກັນ ກໍຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເນາະ ໃຫ້ອາຍຸໝັ້ນຂວັນຍືນເດີອ້າຍເດີ ສາທຸເດີພີ່ນ້ອງ. ໄປ ບາດນີ້ທາງອ້າຍກໍຊິໄດ້ກັບໄປໄດ້ບາດນີ້ເດີ ມີມື້ນີ້ແຫຼະກັບເດິກທີ່ສຸດເລີຍນີ້ນະ. ຕ້ອງຂອບອົກຂອບໃຈອ້າຍຫຼາຍໆເດີ ຂໍໃຫ້ອ້າຍຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໄປທາງໃດກໍໃຫ້ຕະຫຼອດປອດໄພ ຂໍໃຫ້ມີຄົນຮັກຄົນແພງ ທີ່ສຳຄັນກໍຂໍໃຫ້ອ້າຍຢູ່ກັບຄອບຄົວໄປນານໆດົນໆ ສາທຸ. ສາທຸ ຄືກັນນັ້ນແຫຼະ ທັງນ້ອງກໍໄດ້ ໃຫ້ຮັກແພງກັນໄວ້ເດີ. ໂດຍ ນີ້ແຫຼະພີ່ນ້ອງເອີຍ ຄວາມດີວ່າຊັ້ນສາ ກະໃຜຢາກໄດ້ເຮັດເອົາວ່າຊັ້ນລະ. ທາງບ່າວຕູນກໍໄດ້ ໃຫ້ເວົ້າຄຳນີ້ຊະ ຄຳດຽວໃຫ້ຈົບໂລດ. ກະໃຫ້ຢູ່ດີມີແຮງ ທັງນ້ອງກໍໄດ້ ກະໃຫ້ຮັກແພງເບິ່ງແຍງກັນນັ້ນແຫຼະເດີ. ໂດຍ. ເພາະວ່າ ໄປເຮີ້ຍ ບໍ່ເວົ້າຫຼາຍ ຢ່າຫ່າງໄປ ດຽວມັນຊິເລິກຊິລື່ນ. ເອົາ ເຄ້ກນີ້ກໍແບ່ງກັນກິນເດີ. ເບິ່ງໂລດ ມັນເນາະ ອື່ນໄດ້ອຽກໆຢູ່ທາງນີ້ກໍໄດ້. ໄປ ບາດນີ້ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນລາແລ້ວ ພ້ອມກັບນ້ອງໆເພິ່ນເນາະ ທັງລຸງໜວດນຳ. ພົບເຈີກັນຄລິບໜ້າເດີພີ່ນ້ອງເດີ. ຖ້າເຮັດຄລິບນີ້ເຮັດຜິດພາດປະການໃດ ບ່າວຕູນກໍກາບຂໍໂທດຂໍອະໄພທາງພໍ່ແມ່ພີ່ນ້ອງ FC ເບິດທຸກທ່ານເດີພີ່ນ້ອງເດີເນາະ. ສະບາຍດີເດີພີ່ນ້ອງ ໄປ.